ຝັນນະຖືກເບິດ ແຕ່ແບບຄົນເຮົາແປ ມັນແປບໍ່ໄດ້. ເທົ່ານັ້ນບໍ່ ຫຼືເລົ່າເບິດແລ້ວບໍ່ບັດນີ້? ຝັນຫັ້ນແລ້ວກໍບໍ່ໄດ້ຝັນເລີຍ. ມື້ນັ້ນນະຝັນຂີ່ຊ້າງໄປເອົາເຜິ້ງ ແຕ່ວ່າປາຊ້າງ ເອົາແຕ່ເຜິ້ງແລ້ວກໍຍ່າງມາແລ້ວກໍລົງເລີຍ. ຕອນໄປເອົານະຂີ່ຊ້າງບໍ່? ບັດຕອນມາແລ້ວປາຊ້າງ. ເພາະວ່າມື້ວານນີ້ໄປຈູດທູບເດ້ ໄປຈູດທູບຂໍເພິ່ນມາພີ້. ຂໍເພິ່ນ ແມ່ທູບກໍຢູ່ໃນເຫງົ້າກ້ວຍຫັ້ນເດ້ ນ້ອງ ໂອ້ ປັກໄວ້ນະ ໄປຈູດທູບເຊີນແມ່ມານອນຢູ່ບ້ານຫຼັງນີ້ນຳແລ້ວ. ແລ້ວເພິ່ນດີໃຈບໍ່ ຫຼືວ່າແນວໃດ? ເພາະວ່າລູກໄປຄອບເອງເລີຍຫັ້ນນະ. ແຕ່ອັນນີ້ບໍ່ໄດ້ຝັນຫຍັງ ນອນຢ່າງດຽວ. ຜົມຈະບອກວ່າສ່ວນຫຼາຍເພິ່ນຊິເຂົ້າຄົນລອບຂ້າງເນາະ. ເອົ້າ ເພິ່ນເວົ້າວ່າຕອນແລງມາເຂົ້າຄວາມຝັນເດີ ເພິ່ນວ່າ. ແລ້ວຝັນມາເປັນງູ ຫາກວ່າແມ່ບໍ່ ເພິ່ນວ່າ. ແມ່ນ. ເອົາ ໂຊກໃຫຍ່ແທ້ເນາະບາດນະ ຖືວ່າໂຊກໄດ້ຝັນງູມາຫານະ ແຕ່ເຈົ້າໂຊກກຳລັງຊິເຂົ້າຊັ້ນນະ. ອີກຢ່າງເຈົ້າກໍຊິໄດ້ຮັບໂຊກເດ້ ເພິ່ນເວົ້າໄດ້ຄົນນ້ອຍນີ້ເພິ່ນຮັບໂຊກເດ້. ຕະກີ້ຂ້ອຍຄືກັນ ກ່ອນຊິໄດ້ລູກຜູ້ທຳອິດ. ເຈົ້າຝັນແບບໃດ? ເມຍເຈົ້າຝັນບໍ່? ບໍ່ໄດ້ຝັນແລ້ວ ຂ້ອຍໄປເບິ່ງໝໍດູໝໍເດົາ ເພິ່ນວ່າເຈົ້າຊິໄດ້ຮັບໂຊກໃຫຍ່ເດີ ເພິ່ນວ່າ. ທ້າຍປີແລ້ວ ທ້າຍປີມາກະເມຍຄອດລູກ ຜູ້ກົກເລີຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍເປີດພາບຂຶ້ນກໍ ຕອນນີ້ກໍເປັນເວລາຄ່ຳຄ້ອຍລົງແລງລະເດີ ພີ່ນ້ອງເດີເນາະ. ເອົາ ທາງເຮົາກໍຊິໄດ້ຫວນລາວຕ່າວຄືນ ທາສີລູກຕິ່ງຫາກັນແລ້ວ. ມື້ອື່ນຊິມາຕິດບານໃຫ້ຊ່າງຕໍ້ ຊ່າງຕໍ້ຊິລ້ຽງເອັມຮ້ອຍຂວດໜຶ່ງເພິ່ນວ່າ. ແມ່ນບໍ່ຊ່າງຕໍ້? ຈັກຂວດລ້ຽງຂ້ອຍນະ? ສອງພຸ້ນ. ໂອ້ຍ ຊິບໍ່ເຫຼືອບໍ່ນໍບາດນີ້. ອັນເດ້ພີ່ນ້ອງ ລູກຕິ່ງກໍໄດ້ ເຮົາທາສີເປັນທີ່ຮຽບຮ້ອຍກັບບ່າວຈ້ອຍ Channel ທີມງານ. ແຕ່ຊ່າງເຮັດດີໆເດ້ລຸງຄຳດີເອີຍ. ບັດມາຢູ່ມັນຊິລົ້ມ ມັນຊິຍາກນະ. ເອົາ ໄປພີ່ນ້ອງເອີຍ ຊ່າງກໍຕຽມຊິເມືອແລ້ວ ຊ່າງວຽງຕອກແຜ່ນນັ້ນແລ້ວ ຊິເມືອເພິ່ນວ່າ. ຄ່ຳແລ້ວເນາະ ເຮົາກໍຖ່າຍຄລິບນີ້ແລ້ວກໍຊິເມືອ. ມີແນວຊິມາ ເອົ້າ ສະບາຍດີໜຸ່ມໆ. ໂອ້ ຫ້ອງນ້ຳຮຽບຮ້ອຍ ພັກຜ່ອນແລ້ວບໍ່ນີ້? ຍັງ ຍັງ ຍັງ. ລໍໃຫ້ປູນແຫ້ງບໍ່? ແມ່ນ ຖ້າໃຫ້ປູນແຫ້ງ. ໜຸ່ມຈ້ອຍ ບໍ່ທຳມະດາ ໜຸ່ມຈ້ອຍເນາະ. ໂອ້ ແຕ່ເກົ່າຢູ່ແລ້ວ. ເອົາ ເຫັນນ້ອງແຕບໍ່ ເພິ່ນໄປທາງໃດ? ຈັກກິນອີກ. ອ້າວ ມີວຽກກັບເພິ່ນຈັກໜ້ອຍນີ້. ເອົ້າ ພາກັນຊິໄປໃສດຽວນີ້? ເມືອໄດ້. ເອົາແລ້ວ ຄືເມືອປະກັນໄວແທ້ເນາະບາດນີ້. ໂອ້ຍ ຂ້ອຍມາແຕ່ເຫິງເລີຍ ເນາະ. ຢູ່ນຳກັນກ່ອນ ຖ້າເມືອພ້ອມກັນເປັນແນວໃດ ດຽວນີ້ເຫງົາເດ້ເຮີ້ຍ. ເມືອໄວແຮງ ມາແຕ່ເຫິງລະ. ມາແຕ່ເຊົ້າເພິ່ນກໍຫາກໍເມືອ. ໄປຊະໄປ. ໂອ້ຍ ໂອ້ ເອົາ ພີ່ນ້ອງກໍຫຍອກກັນ ນີ້ເດ້ ເຮືອນຊານກັນ ຫາເບິ່ງນ້ອງແຕກ່ອນ. ມື້ວານນີ້ຄືວ່າເພິ່ນເອີ້ນມາ ວ່າເພິ່ນມີວຽກຫຍັງຊິເວົ້ານຳ ພີ່ນ້ອງເອີຍ. ໄປຖາມເພິ່ນກ່ອນ ຈັກເພິ່ນຢູ່ໃສ. ໄປຫາເບິ່ງກ່ອນ. ຄືວ່າຍ່າງມາທາງນີ້ອີກນີ້ ຮະ ຄືເຫັນຍ່າງໂອ້ຍມາທາງນີ້. ອ້າວ ສະບາຍດີ ມາສະຫວີດກັນຢູ່ນີ້ ອັນນີ້ ຮະ ເປັນຈັ່ງໃດ ມາລີຈູຈີກັນບໍ່ ຫຼືວ່າ ຈັ່ງໃດນີ້? ເບິ່ງ ຂ້ອຍມີແນວຊິເວົ້ານຳນີ້. ໝູ່ບ້ານນີ້ຄືວ່າເອີ້ນຂ້ອຍຈັນເຈືອກມາ ມີເລື່ອງຫຍັງ ໄປນັ່ງໃກ້ກັນນ້ອງກະແຕ ຫຼືວ່າຈັ່ງໃດອັນນີ້? ຄືວ່າມາສະຫວີດກັນ ມາແລງຈັ່ງສະຫວີດ. ໂອ້ຍ ພ້າວໄປທາງໃດດຽວນີ້? ເອົາ ກ່ອນອື່ນສະບາຍດີຢ່າງເປັນທາງການອີກຄັ້ງໜຶ່ງເດີ. ເປັນໃດມື້ນີ້ ພາກັນກິນເຂົ້າກິນນ້ຳຮຽບຮ້ອຍແລ້ວ? ນ້ອງແຕນີ້ສະແດງວ່າທ້ອງອີ່ຫຼີເນາະ ໜ້າເປັນຊີດໆ ເປັນເມື່ອຍໆເນາະ. ເປັນໃດນ້ອງບອຍ? ຮະ? ຕາມທີ່ເຈົ້າຜູ້ສຳຜັດ ຜູ້ເບິ່ງ ເຈົ້າເອີ້ນແມ່ປຸ້ງບໍ່? ບໍ່ສະດວກຕອບກໍບໍ່ເປັນຫຍັງ. ເອົາ ກໍຄືມື້ນີ້ ຄືຂ້ອຍຍັງບໍ່ລືມໄດ້ ວານນີ້ຄືວ່າເອີ້ນຂ້ອຍໄປ ມີວຽກຫຍັງບໍ່ເມື່ອວານນະ? ຮະ? ເອີ້ນຂ້ອຍໄປແລ້ວ ແລ້ວບໍ່ໄດ້ຖາມເດ້ ມີວຽກຫຍັງລະຊິເວົ້ານຳຂ້ອຍນະ? ຮະ? ອັນເຈົ້າແລ້ວເວົ້າ ວຽກເຈົ້າ. ອ້າວ ບາດນີ້ມີເລື່ອງກັບຂ້ອຍແລ້ວ ສະແດງວ່ານິນທາຂ້ອຍນະມານີ້. ຮະ? ບໍ່ແມ່ນນິນທາ. ອ້າວ ມີເລື່ອງຫຍັງຊັ້ນນະ? ເພິ່ນເລີຍຢາກເຮັດຊ່ອງຢູທູບ ເພິ່ນວ່ານະ. ຜູ້ຜົວຫຼືຜູ້ເມຍນີ້ຢາກເຮັດຢູທູບ? ຜົວບໍ່ຢາກເຮັດຫຼືເມຍ? ເມຍ. ອໍ ຢາກຕັ້ງຊ່ອງຢູທູບ ຢາກຮຽນບໍ່ ຫຼືວ່າໃດ? ຮຽນແລ້ວ. ອໍ ຢາກຖ່າຍຊີວິດປະຈຳວັນ ເຮັດກິນເຮັດຢູ່ກັບເມຍ ແລ້ວຖ່າຍລົງແບບນີ້ບໍ່? ໂອ້ ເຈົ້າລອງຖ່າຍຄລິບເບິ່ງກ່ອນ ຄັນຊັ້ນລະອັບລົງເພຈ ຫຼືວ່າອັບລົງເຟສບຸກໃຫ້ຂ້ອຍເບິ່ງກ່ອນ. ຄັນວ່າຂ້ອຍເບິ່ງ ມັນຊົງຄືລະ ຈັ່ງວ່າກັນເລື່ອງຕັ້ງຊ່ອງຢູທູບນະ. ຖ່າຍລົງແລ້ວບໍ່? ຖ່າຍແບບສຳພາດເມຍຈັ່ງຊັ້ນຊີ້ ເຮລໂລ ສະບາຍດີເຖົ້າທິວ ແບບນີ້ນະ. ເຖົ້າທິວເນາະ. ເຖົ້າ ມື້ນີ້ເຮັດກິນຫຍັງນໍ ອະໄລປະມານນີ້ນະ ຫຼືວ່າຊິເຮັດຫຍັງສູ່ຂ້ອຍກິນມື້ນີ້ເຖົ້າ? ຖາມກັນ ເວົ້າມ່ວນໆ ໃຫ້ເອັຟຊີເພິ່ນຟັງເພິ່ນເບິ່ງ. ມີແຕ່ນ້ອງແຫຼະຊິຖາມເພິ່ນ. ແມ່ນໄປເຮັດກິນ. ແມ່ນບໍ່? ມີແຕ່ນ້ອງແຫຼະຊິຖາມເພິ່ນ ຈັບກ້ອງໄປຫາເພິ່ນໂລດແລ້ວ. ໂອ້ ໃຫ້ເມຍຈັບກ້ອງ ຜົວເປັນຜູ້ເຮັດບໍ່? ເພາະວ່າເລື່ອງເຮັດກິນນີ້ບໍ່ເກັ່ງສ່ຳເພິ່ນ. ເອົ້າ ໃຜຈະຕຳບັກຫຸ່ງເວັນນີ້? ນ້ອງ. ຫັ້ນ. ເອົ້າ ຂ້ອຍລືມເບິ່ງໄປຕັດຜົມແລ້ວບໍ່ດຽວນີ້? ເປັນຈັ່ງໃດ ຄືວ່າມາລີຢູ່ນີ້ ມັນມີ ຄືບໍ່ເບິ່ງງານນຳທາງບ່າວຈິດບ່າວຫຍັງເພິ່ນ ຫຼືວ່າມາຫຼົບຈັກໜ້ອຍກ່ອນບໍ່? ມັນຮ້ອນ. ໂອ້ ມັນຫຼາຍຄົນແດ່ເນາະ. ລັກຂອງບ່າວບອດເດ້ ແຕ່ລະມື້. ມັນສາກແດ່ບໍ່? ເອົາສາກ ສາກຈັກໜ້ອຍ ຂ້ອຍເມືອແລ້ວບໍ່ໄດ້ສາກໄດ້ຫາ. ສະ ໄອໂຟນເບິດສອງຄົນບໍ່ນີ້? ບໍ່ເດ້. ອັນນີ້ເດ້ຊະ? ມັນຊິຕາຍເລີຍ. ລຸ້ນໃດອັນນີ້? ທາສີ. ທາສີກະສາກແລ້ວ ເອົາ ຊິໃຫ້ສາກນະ. ບົນບໍ່ເຂົ້າສາຍຕົວນີ້. ບໍ່ເຊື່ອດອກວ່າຊິບໍ່ເຂົ້າ. ບໍ່ ສຽບແລ້ວບໍ່ເຂົ້າ. ແມ່ນສາຍຂາວເນາະ ວານນີ້ລອງເບິ່ງແມ້ວ່າບໍ່ເຂົ້ານະ. ເອົາເລີຍ ເອົາລອງ ລອງເລີຍ. ຄັນສາຍນີ້ບໍ່ເຂົ້າ ມັນເປັນນຳໂທລະສັບເຈົ້າແລ້ວໃດ໋. ສຽບນຳໃດ? ສຽບວັດນີ້ຄືຈັ່ງບໍ່ໄດ້. ເອົາລອງເບິ່ງ. ບໍ່ເຂົ້າອີ່ຫຼີ. ຍັງບໍ່ເຂົ້າບໍ່? ເອີ ມັນເປັນນຳສາຍຄືກັນເດ້ ບໍ່ໄດ້ອີ່ຫຍັງ. ສາຍອັນນີ້ເຈົ້າເຊື່ອບໍ່ວ່າຂ້ອຍຊື້ເທົ່າໃດນີ້? ບໍ່ຮູ້ແຫຼະ ຢ້ານແບບມັນເຂົ້າ ແຕ່ໂທລະສັບເຈົ້າກໍເຮັດລາຍ 150,000 ພຸ້ນເດ້ນີ້ ເທົ່າໃດສາຍອັນນີ້. ເອີ ມັນສົງໄສມັນຍັງໃຫ້ສາຍໃນໂທລະສັບເຈົ້າ. ເອີ ຢາກເຮັດຢູທູບເນາະ ຢາກຕັ້ງຊ່ອງບໍ່? ຕັ້ງຊ່ອງເປັນຂອງຕົວເອງເລີຍ ແລ້ວອັບລົງ ອັບລົງ ແລ້ວຊິຕັ້ງຊື່ວ່າຈັ່ງໃດຊ່ອງ? ຖາມເພິ່ນເອງເດີ ອັນນີ້. ຊື່ແນວໃດຕັ້ງຊ່ອງນະ? ບ່າວບອຍຄົນຫາກິນໝານ. ບ່າວບອຍຄົນຫາກິນໝານ. ອໍ ບໍ່ໃຊ່ຄືຊິເອົາໄປຫາກິນເນາະ. ຊິໄປເຮັດ ຂອງເວົ້ານີ້ ຊິໄປເຮັດອັນ ຖ່າຍປູຖ່າຍປາ ຖ່າຍກົບຖ່າຍອຶ່ງແບບນີ້ບໍ່? ກະປົນກັນໄປແລ້ວ. ອໍ ປະປົນກັນໄປ ເວົ້າງ່າຍໆ ກະຊີວິດປະຈຳວັນເນາະ. ແມ່ນ. ແລ້ວແບບທາງນ້ອງກໍພ້ອມຢູ່ແຕ່ວ່າຢາກໃຫ້ເພິ່ນລອງເຮັດເບິ່ງ ເພາະເພິ່ນຢາກເຮັດແຕ່ເຫິງແລ້ວ. ເພາະວ່າພີ່ອ້າຍເພິ່ນກໍເຮັດເດ້ ເພິ່ນກໍເລີຍຢາກເຮັດ. ໂອ້ ພີ່ອ້າຍເຈົ້າໃຫ້ໃຜສະຕັ້ງຊ່ອງໃຫ້? ຢ້ານເພິ່ນເຮັດເອງເພິ່ນ. ເອີ ເຮັດເອງນີ້ສຳຄັນເດີນ້ອງບອຍ. ເຮົາຕ້ອງຈົດຂໍ້ມູນທີ່ເຮົາກອກໃສ່ ເຮົາຕັ້ງນະໄວ້ເປັນລະອຽດ. ເຮົາຕ້ອງເອົາໄວ້ເນາະ. ເທື່ອເຮົາຜ່ານຂຶ້ນມາ ຫຼືວ່າເຂົາໃຫ້ກອກຄືນຫຼັງນີ້ ຄັນເຮົາລືມກໍສູນເປົ່າເດ້. ສົມມຸດຄົນຕິດຕາມເຮົາຫຼາຍ ສົມມຸດຈັກ 20 ຄົນ. ເອີ ຄວາມຝັນກໍຢາກເປັນຢູທູບເນາະ. ຢາກລອງເຮັດເບິ່ງ. ໂອ້ ເອົາລອງຖ່າຍຄລິບລົງເພຈໃຫ້ເບິ່ງແດ່ເດີ ສາວສະກອນ ແນວໃດກໍໄດ້. ມີແຕ່ຄລິບໜຶ່ງ ບໍ່ໄດ້ເອົາລົງ. ມີຄລິບດຽວ. ເຫັນບໍ່ ຊຸມອ້າຍມາຖ່າຍນີ້ ເຈົ້າວ່າມື້ລະຈັກຄລິບນີ້? ຖ່າຍເນາະ. ການຕັ້ງນີ້ ມັນຕ້ອງອັນ ເຈົ້າມີບັດປະຊາຊົນເປັນຂອງຕົວເອງແລ້ວເນາະ ມີບໍ່? ຫັ້ນ ເຮັດໄດ້ສະບາຍນີ້. ນ້ອງແຕໄດ້ຊະ? ສຳມະໂນຄົວຢູ່ໃສນ້ອງແຕຢູ່ໃສ? ພໍ່ເພິ່ນພຸ້ນ. ເອີ ກໍຄ່ອນຂ້າງຈະຍາກຢູ່ເດີບາດນີ້. ໃບສຳມະໂນຄົວກໍໄດ້ບໍ່? ໄດ້ແລ້ວ ເພາະວ່າເຮົາເອົາລາຍຊື່ຈິງ ແລ້ວກະນາມສະກຸນຈິງກອກເຂົ້າເດ້. ຈັ່ງຊັ້ນແລ້ວເຂົາບໍ່ໃຫ້ຜ່ານ ເພາະວ່າຄູ່ມື້ນີ້ເຂົາເຄັ່ງຄັດເດ້. ແຕ່ສົມມຸດວ່າເຈົ້າ ເຈົ້າມີຮູບແລ້ວບໍ່? ບໍ່ໄດ້ຕິດຊ້ຳ. ບໍ່ໄດ້ຕິດຮູບ ມີແຕ່ຊື່. ມີຮູບແຕ່ກໍບໍ່ໄດ້ໄປຕິດໃສ່. ໂອ້ ແບັດເຫຼືອຫຼາຍອີ່ຫຼີນີ້ເນາະ. 4% ຄືບໍ່ສາກນຳກັນໂລດ? ສາຍມັນມີຢູ່ໃນຫັ້ນ ຕິດເຄື່ອງນະ ກະສາກໂລດລະ. ອ້າຍຖືເມືອແລ້ວບໍ່ໄດ້ສາກໃດ໋ ເວົ້າອີ່ຫຼີໃດ໋. ມີແບັດເຮົາໄດ້ 17 ແມ່ນ ຈື່ດອກນາມສະກຸນ. ຫັ້ນເດ້ ສາຍກະດຶງອອກມາແລ້ວ. ບໍ່ ແບັດເຮົາບໍ່ເຂົ້າ. ເວົ້າໄປ ສາກສາມເຄື່ອງ ສີ່ເຄື່ອງທີດຽວກະໄດ້. ບໍ່ແມ່ນມັນຊິແຍ່ງກັນ ເນາະ ມັນເຂົ້າຄົນລະກຸ່ມຢູ່ແລ້ວ. ຕັ້ງແຕ່ຫ່ວງຮອດອັນ ຫ່ວງໄດ້ ແບັດບາດນີ້. ຜົມອ້າຍຢູ່ກະສາກລະ ຫັ້ນເດ້ ເຂົ້າບໍ່ສາຍນະ? ເຂົ້າ. ຮະ ກະສາກລະເນາະ ນ້ອງບອຍ. ມັນເຂົ້າໄວສ່ຳເກົ່າ ມັນແບ່ງປັນຄົນລະສາຍຢູ່ແລ້ວ ມັນບໍ່ແມ່ນສາກສາຍດຽວກັນ. ເປັນໃດນ້ອງແຕ ອາການຫຼັງຈາກທີ່ໄດ້ຂ່າວທ້ອງເມື່ອຍແຮງບໍ່ດຽວນີ້? ເມື່ອຍ. ໜ້າເຫຼືອງແລ້ວ. ຜູ້ໃດກໍວ່າເຮົາເຫຼືອງ. ຮະ? ເຫຼືອງນີ້ ເບິ່ງຕົວເອງຢູ່ແວ່ນກໍເຫຼືອງ. ເຫຼືອງແຮງແລ້ວເນາະ. ເຈົ້າຕ້ອງເອົາໃຈເມຍບາດນີ້ ຄ້ອນໃສ່ຄູ່ມື້. ເອົາໃຈແລ້ວນັ້ນນະ. ຄືຊິເອົາໃຈເຂົາແບບນັ້ນບໍ່? ເຫັນບໍ່ວານນີ້ນະ ເຈົ້າບອກເລກນະ ເຈົ້າວ່າຂ້ອຍເບິດເທົ່າໃດ? ຈັກນຳເຈົ້າ ເຮົາກໍເບິດຄືກັນ. ລຸບເນາະ. ເພິ່ນ ຂີ່ຊ້າງໄປເອົາເຜິ້ງ ຫາກບໍ່ເອົາຊ້າງ ປະຊ້າງເອົາແຕ່ເຜິ້ງ. ໂອ້ ຖືກຢູ່ ສັດເຈົ້າເລົ່າບໍ່ເບິດເນາະ. ຂ້ອຍເບິດ 80,000 ວານນີ້. ນ້ອງກໍບໍ່ເອົາ ລົງປະເລີຍນະ. ຫຶ? ນ້ອງແຕກໍເບິດ 60 ໂອ້ ທຳມະດາຢູ່ຊະ ມັນຜັນເນາະ. ເຫິງໆ ເຮົາຫຼິ້ນ ເທື່ອໜຶ່ງ ເຫິງໆ ເຮົາຈັກຊື້ ເຫິງເຮົາບໍ່ຜັນ ເຮົາກໍບໍ່ຊື້ ຂຶ້ນບ້ານໃໝ່ ບາງເທື່ອເຮັງເນາະ. ເອົາ ມານີ້ໄດ້ຊັ້ນນະ. ບໍ່ເດີ ມື້ນີ້ ຮະ? ເອົາເລົ່າໂລດນ້ອງບອຍ. ຜັນນະຖືກຢູ່ ຫາກເພິ່ນເລົ່າໃຫ້ບໍ່ເບິດເນາະ. ມານີ້ໄດ້ຊັ້ນນ້ອງບອຍ. ມື້ນີ້ວ່າແມ່ເພິ່ນມາຫາ ແຕ່ເພິ່ນມາເປັນງູ ແຕ່ບໍ່ໄດ້ຄົບດອກ ມາລອຍມາຊື່ໆ. ມາເປັນງູ. ເພາະວ່າເມື່ອວານເອີ້ນລາວມາເດ້. ໂອ້ ພັນແມ່ເຖົ້າມາຫາເລີຍ ມາເປັນງູ. ປັບມາ 10 ບໍ່? ລອງອີກເນາະ ສ່ຽງໂຊກເນາະ. ແມ່ນ ຈັກເປັນງູເຫຼືອມໃຫຍ່ ມາແຕ່ກໍບໍ່ເຮັດຫຍັງ ເພິ່ນກໍມາຊື່ໆ ເພິ່ນວ່າຫັ້ນນະ ເຮັດໃດກໍບໍ່ເຮັດ ອັນນີ້ພັດບໍ່ກ້າຕີ ມີແຕ່ລອຍຫຼອດງາມແຂ້ງງາມຂາ ຫຼົບໄປຫຼົບມາ. ຄືນນີ້ບໍ່? ແມ່ນ. ເພິ່ນດີໃຈວ່າໄປຄອບອີ່ຫຍັງວ່າຈັ່ງເນາະ ຫຼືແບບ ພີ່ນ້ອງ FC ຄັນຖ້າເກີດວ່າທ່ານໃດມັກສ່ຽງໂຊກຫຼິ້ນຫວຍ 29 69 32 72 ສີ່ປ່ອງເນາະ. ເລກງູ ອັນນີ້ກໍບໍ່ແມ່ນວ່າມັກຫຼິ້ນເລກເດ້ ເຮົາກໍມານອນບ້ານໃໝ່ ເຮົາກໍຢາກຖາມຫັ້ນນະ. ແມ່ນ ຜັນນະ ແຕ່ລະເທື່ອນະ ຫຼືແບບຜັນນະຖືກເບິດ ແຕ່ຫຼືແບບຄົນເຮົາແປ ມັນແປບໍ່ໄດ້. ເທົ່ານັ້ນບໍ່ ຫຼືເລົ່າເບິດແລ້ວບໍ່ມື້ນີ້? ຜັນຫັ້ນແລ້ວກໍບໍ່ໄດ້ຜັນເລີຍ. ມື້ນັ້ນນະຜັນຂີ່ຊ້າງໄປເອົາເຜິ້ງ ແຕ່ວ່າປະຊ້າງ ເອົາແຕ່ເຜິ້ງແລ້ວກໍຍ່າງມາແລ້ວກໍລົງເລີຍ. ຕອນໄປເອົານະຂີ່ຊ້າງບໍ່? ບັດຕອນມາແລ້ວປະຊ້າງ. ເພາະວ່າມື້ວານນີ້ໄປຈູດທູບເດ້ ໄປຈູດທູບຄອບເພິ່ນມາພີ້. ຄອບເພິ່ນ ແມ່ທູບກໍຢູ່ໃນເຫງົ້າກ້ວຍຫັ້ນເດ້ ນ້ອງ ໂອ້ ໄປຈູດທູບເຊີນແມ່ມານອນຢູ່ບ້ານຫຼັງນີ້ນຳແລ້ວ. ແຕ່ເພິ່ນດີໃຈບໍ່ ຫຼືວ່າແນວໃດ? ເພາະວ່າລູກໄປຄອບເອງເລີຍຫັ້ນນະ. ແຕ່ອັນນີ້ບໍ່ໄດ້ຜັນຫຍັງ ນອນຢ່າງດຽວ. ຜົມຈະບອກວ່າສ່ວນຫຼາຍເພິ່ນຊິເຂົ້າຄົນລອບຂ້າງເນາະ. ເອົ້າ ເພິ່ນເວົ້າວ່າຕອນແລງມາເຂົ້າຄວາມຜັນເດີ ເພິ່ນວ່າ. ແລ້ວຜັນມາເປັນງູ ຫາກວ່າແມ່ບໍ່ ເພິ່ນວ່າ. ແມ່ນ. ເອົາ ວ່າໂຊກໃຫຍ່ແທ້ເນາະບາດນະ ຖືວ່າໂຊກໄດ້ຜັນງູມາຫານະ. ແຕ່ເຈົ້າໂຊກກຳລັງຊິເຂົ້າຊັ້ນນະ. ອີກຢ່າງເຈົ້າກໍຊິໄດ້ຮັບໂຊກເດ້ ເພິ່ນເວົ້າໄດ້ຄົນນ້ອຍນີ້ເພິ່ນຮັບໂຊກເດ້. ຕະກີ້ຂ້ອຍຄືກັນ ກ່ອນຊິໄດ້ລູກຜູ້ທຳອິດ. ຈະຜັນແບບໃດ? ເມຍຈະຜັນບໍ່? ບໍ່ໄດ້ຜັນແລ້ວ ຂ້ອຍໄປເບິ່ງໝໍດູໝໍເດົາ ເພິ່ນວ່າ ເຈົ້າຊິໄດ້ຮັບໂຊກໃຫຍ່ເດີ ເພິ່ນວ່າ. ທ້າຍປີແລ້ວ ທ້າຍປີມາກໍເມຍຄອດລູກ ຜູ້ກົກເລີຍ. ບ່າວຈ່ອຍເມືອແລ້ວບໍ່? ເມືອແລ້ວ ບ່າວຈ່ອຍ Channel ຮະ ລາວບ້ານໄກເນາະ ລາວກໍເມືອແລ້ວ. ລູກເຈລານ. ມື້ນີ້ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ນີ້ ຫຼືກິນເຂົ້າເຢັນເອົາ? ກິນເຂົ້າເຢັນ. ອຸ່ນມັນກໍໜຽວ ອ້າຍກໍບໍ່ໄດ້ເຄີຍອຸ່ນຈັກເທື່ອໃດໃນເຮືອນ. ເຮົາອຸ່ນມັນໜຽວ ມັນໜຽວ ເຮົາກິນ ເພາະວ່າເຮົາໜຶ້ງເຂົ້າເພື່ອພໍ່ຊ່າງ. ໂອ້ ວ່າໜຶ້ງຫຼາຍແລ້ວກິນບໍ່ເບິດແບບນີ້ບໍ່? ເມື່ອວານນີ້ບໍ່ພໍກິນ. ເປັນໄດກາງຄ່ຳກາງຄືນ ໝູ່ເພື່ອນມາຫຼິ້ນຢູ່ບໍ່ຄູ່ມື້ນີ້? ມາເມື່ອຄືນນີ້. ເອົາ ຜູ້ແສບຜູ້ສາວມາຫາໜຸ່ມໂອຍແລ້ວລະເນາະ. ໄປຫຼິ້ນນຳໜຸ່ມໂອຍ. ເມື່ອນ້ອງ ລະວັງອັນນັ້ນເດ້ ລະວັງຜົວເຈົ້າມັກຜູ້ສາວເດ້ ຜູ້ສາວມາຫຼາຍ. ໂອ້ຍ ຕາມແຕ່ ເນາະ ນ້ອງບອຍ ຫຼືບໍ່ມັກບໍ່? ເວັນຫັ້ນນະ ວ່າຈະນອນ. ນອນໄດ້ເພິ່ນ ຖາມຢ້ານຜົວຫຼິ້ນຜູ້ສາວບໍ່? ຫຶງຫັກບໍ່ຄິດແນວນັ້ນ. ແມ່ນແລ້ວ ດີແລ້ວ ໄວ້ໃຈກັນເນາະນ້ອງບອຍ. ຖາມຫຶງບໍ່? ເຮົານີ້ຫຶງ ແຕ່ເຮົາບໍ່ໄດ້ຄິດວ່າ ໝູ່ຊິຫຼິ້ນຜູ້ແສບຜູ້ສາວ. ດີແລ້ວ ເຊື່ອໝັ້ນໂຕກັນແລະກັນ ເພາະວ່າເຮົາຍັງບໍ່ເຄີຍເຫັນຈັກເທື່ອເດ້. ຄົນເຮົາແມ່ນເຮັດໃຫ້ເຫັນເທື່ອໜຶ່ງແລ້ວມັນລະແວງບໍ່ໄດ້ບາດນີ້. ແມ່ນບໍ່ ບ່າວຈ້ອຍ? ບໍ່ແມ່ນບ່າວຈ້ອຍເນາະ ລືມເວົ້ານຳບ່າວຈ້ອຍຢູ່ຫັ້ນເນາະ. ລາວເວົ້າກັບບ່າວຈ້ອຍເບິດມື້ມື້ນີ້. ຕອນແລງໄດ້ຫຍັງກິນຊະນ້ອງ? ເບິດແລ້ວບໍ່ ຕົ້ມອັນອ່ຽນນະ? ຈັກແລ້ວແນວໃດ? ມັນໜ້ອຍໂພດ ມັນຄາວ ມັນກໍເລີຍຄາວ. ຄາວດຽວເບິດ ເບິດຊະບໍ່ເຮີ້ຍ? ຊິເຫຼືອບໍ່? ມັນບໍ່ໃຫຍ່ເວີຍ. ໂອ້ ໄປກ້ານກັບລຸງບໍ່? ເພິ່ນໄປເຫັນແລ້ວມາເອີ້ນເອົາໄປລັດ ມັນຢູ່ສູງ. ເອີ ລັດຄ້ອນຕຶກໃສ່ເລີຍ. ມັນຍັງຢູ່ປາກທາງ ມັນກົກໄມ້ໃຫຍ່ ມັນເປັນເຖີບ ມັນປົກ. ໂອ້ ຈັບເປັນໄດ໋ ຈັບເປັນມາເລີຍ. ຊ່າງເປັນລິດໃຫ້ເຈົ້າເນາະ ບໍ່ຢ້ານ. ເອົາໄປເອົາງູນັ້ນກໍບໍ່ໄດ້ປຸກຮອດເມຍ ໄປເອົາ ບໍ່ໄດ້ປຸກເມຍ ເມຍຕື່ນມາບໍ່ເຫັນ ເອົ້າ ໄປໃສເດ້ ວ່າຈັກໜ້ອຍ. ລຳບາກເດ້ບາດ ຕັ້ງຊ່ອງຢູທູບພັດບໍ່ມີບັດປະຊາຊົນ ຕັ້ງບໍ່ໄດ້ດອກ ຄຳບໍ່ ໄປຊິມົນກົວຊິເອົາຫຍັງກັບມັນ ເອົາແຕ່ຊື່ກັບນາມສະກຸນ. ຖ່າຍມາໃຫ້ໄດ້ບໍ່? ຖ່າຍ ໃສ່ອັນ ຖ່າຍເອົາບັດປະຊາຊົນ ແລ້ວເຮົາກໍໄປກອກເຂົ້າບ່ອນລາຍຊື່ເຮົາຊິຕັ້ງຫັ້ນນະ. ແມ່ນຢູ່ ຕັ້ງໄດ້ແລ້ວ ແຕ່ວ່າບັດມັນຜ່ານ ມັນຍາກນະ ຄັນເຮົາບໍ່ເອົາລະອຽດນະ. ໃບສຳມະໂນຄົວນີ້ກໍໄດ້ເນາະ. ໄດ້ຄືກັນ ຕາແຕ່ຊື່ ຖ່າຍເອົາກໍໄດ້ຕິເນາະ. ຊື່ ນາມສະກຸນ ບ່ອນຢູ່ ບ້ານເກີດ ເອົາເບິດ. ບໍ່ເອົາບໍ່ໄດ້ເວີຍ ບໍ່ໄດ້ໃດ໋. ເຮົາຕ້ອງໃຫ້ຖ່າຍໃຫ້ເຂົາ ເພາະວ່າເພິ່ນຜ່ານໄປແລ້ວນີ້ ບໍລິສັດຢູທູບເຂົາຊິບໍ່ຈັກຕຳແໜ່ງເຮົາຢູ່ ຄັນເຮົາບໍ່ເອົາລະອຽດ. ເພາະວ່າເຮົາເປັນພະນັກງານໃຫ້ບໍລິສັດຢູທູບເຂົາເດ້ ຄືອ້າຍນີ້ຄືກັນນີ້ ເປັນພະນັກງານໃຫ້ບໍລິສັດ. ແຕ່ກີ້ໃຜພາເຈົ້າເຮັດ? ນ້ອງ ເວົ້າ ແຕ່ກີ້ເຮົາເຫັນຢູ່ເຈົ້າຢູ່ສວນຢາງ. ອ້າວ ກໍມາໃຫ້ນ້ອງເດ້ ພາເຮັດແລ້ວກໍລົງໄປເຮັດຢູ່ພຸ້ນ ເຮັດຜ່ານແລ້ວອ້າຍກໍມາເຮັດເລີຍເດ້. ແຕ່ກີ້ບໍ່ໄດ້ຮູ້ເດ້ ບ່າວບອດ ເຈົ້າເປັນໃຜ ເປັນໃຜ ເຈົ້າ ບ່າວບອດບໍ່ຮູ້. ຮູ້ແນວໃດ ບໍ່ໄດ້ເຄີຍເຫັນເນາະ ວ່າຫາກໍມາເຫັນຕອນຢູ່ພີ້. ບ່າວອຸລິນີ້ຮູ້ ຕອນຕຸກຕິກມິກໃຫຍ່ພີ້. ເອົາ ຄັນຊັ້ນກໍໂອເຄເດີ ເລື່ອງຕັ້ງຢູທູບນະ ໃຫ້ເຂົາເຈົ້າເຮັດບັດປະຊາຊົນ ນ້ອງແຕ່ກໍໄດ້ ຜົວກໍໄດ້ ຫຼືໜຸ່ມໂອຍມີບໍ່? ເອົາຊື່ໜຸ່ມໂອຍກໍໄດ້. ບໍ່ມີບັດປະຊາຊົນບໍ່ ໜຸ່ມໂອຍກໍໄດ້? ມີ ມີ ເອົາຊື່ຕົວເອງ ມັນກໍສະບາຍ. ບັດເປັນຫຍັງມາມັນກໍເປັນອັນນັ້ນເນາະ. ລອງເບິ່ງ ເຮົາກໍຝຶກເວົ້າໃຫ້ເກັ່ງພ້ອມ ຝຶກເວົ້າຜູ້ດຽວໄປ ກໍຄືຄົນບ້ານີ້ແຫຼ້ວ ຢູທູບເນາະ. ໂອ້ ຜູ້ດຽວລອນໆລີນໆໄປແລ້ວ. ຄືບໍ່ແມ່ນວ່າເນາະ ຄືຊຸມສາວບຸນເນາະ ແຕ່ກີ້ເພິ່ນກະເວົ້າແບບຍັງບໍ່ເປັນຄັກ ໄດ້ເບິ່ງຄລິບເພິ່ນນະ. ສາວບຸນບໍ່? ແຕ່ກີ້ເພິ່ນເຮັດໃໝ່ເນາະ. ແມ່ນ ດຽວນີ້ລາວເຫັນບໍ່ ລາວອອກລົດໃໝ່ນະ ລາວໂພສນະ. ເຫັນແລ້ວ. ເຈົ້າເຫັນບໍ່? ເຫັນ. ບຸນບັນນາເດ້. ແມ່ນ. ບໍ່ເຫັນ. ລາວອອກອີຊູຊູດຽວນີ້ ລາວຂາຍຣີໂວ. ບໍ່ເຫັນ ຕົກຂ່າວແລ້ວຫັ້ນ. ເອົາ ຄັນຊັ້ນຈັ່ງໃດກໍສູ້ໆ ລາງເທື່ອກໍຄວາມຝັນເປັນຈິງເດີ. ເອົາ ຢູ່ດີມີແຮງ ສະບາຍດີ ນ້ອງບອຍເມີລະ. ເມີແລ້ວ. ບາງທີເຮົາດັງເດ້ ເທື່ອຖ່າຍລົງໄປຄົນຫຸ້ມຍົວະແບບເບົາຕຽງເດ້ຕິ ເນາະ. ເບົາຕຽງທອງເຫັນບໍ່? ເບິ່ງຫຼາຍເນາະ ກໍຍ້ອນເບົາຕຽງນີ້ແຫຼະ ອັນ ຕັ້ງແຕ່ຍັງມີຊີວິດມາຄູ່ມື້ນີ້ກະເນາະ ເພິ່ນຖ້າຊ່ວຍເຫຼືອແຕ່ ຕັ້ງແຕ່ຍັງນ້ອຍ ແຕ່ແມ່ນ້ອງແຕ່ ຍັງບໍ່ໄດ້ຢູ່. ຮະ? ນ້ອງບໍ່ໄດ້ຢູ່. ໄປໃສຊະ? ໄປຢູ່ບ້ານພໍ່. ຈົນໄດ້ 7 ເດືອນຈຶ່ງໄດ້ມາບ້ານ. ພວກອັນທ່ານ FC ຜູ້ເກົ່າເພິ່ນເມັ້ນມາເລື້ອຍໆ ອ້າຍກໍຈັ່ງບໍ່ຈັກເລື່ອງນຳຊ້ຳ ມັນໃຜແຕ້ວແຕ້ວຢູ່ ແຕ່ແມ່ນ້ອງແຕ່ຫັ້ນຫວາ. ເອົາ ໂອເຄເດີ ອ້າຍຊິໄດ້ກັບກ່ອນນຳບາດນີ້ ມັນຄ່ຳລະ. ເຈົ້າສາກແບັດຈັກໜ້ອຍກ່ອນບໍ່? ໄປບ້ານໃກ້ໆ. ເອົາ ໂອເຄ ຊັ້ນນະ. ເອົາ ພີ່ນ້ອງເອີຍ ວ່າເພິ່ນເອີ້ນເລື່ອງຫຍັງ ກໍຄືເພິ່ນຢາກເຮັດຢູທູບ ເພິ່ນຢາກປຶກສາເນາະ ເຮົາກໍມາຖາມເພິ່ນ. ແຕ່ວ່າການເຮັດຢູທູບນີ້ ມັນກໍຕ້ອງໄດ້ໃຊ້ລາຍລະອຽດບັດປະຊາຊົນ ແລ້ວກໍຜູ້ຊ່ຽວຊານກອກຂໍ້ມູນ ທາງບ່າວໂອລິເພິ່ນເຄີຍຕັ້ງ ເພິ່ນເປັນຢູ່ ເຮົາກໍຕັ້ງເປັນຢູ່ ແຕ່ເຮົາບໍ່ຈັກວິທີກອກຂໍ້ມູນ. ເຮົາຕັ້ງຊ່ອງຂຶ້ນມາແລ້ວຕັບເລີຍ. ເອົາ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງພຽງສ່ຳນີ້ໄດ໋. ເອົາ ສະບາຍດີ ສະບາຍດີ. ຊິກັບເບິດແລ້ວບໍ່ນີ້ ຊ່າງແຕ່ລະຄົນນະ? ຍັງ ຂ້ອຍບໍ່ໄດ້ກັບໄດ້ ນອນພີ້ໄດ້ຂ້ອຍ. ເອົາແລ້ວ ເອົາຈິງເດີຊ່າງແກ້ວນີ້. ຂ້ອຍມາບໍ່ໄດ້ ບໍ່ທັນ ບໍ່ບອດ ນອນພີ້ມື້ນີ້. ບໍ່ວ່າດອກ. ນອນພີ້. ເອົາຈິງ ເອົາແລ້ວ. ເອົາ ພີ່ນ້ອງ ຄລິບນີ້ກໍປະມານນີ້ແຫຼະເນາະ.